ມາ ມື້ນີ້ເຮົາມາຮຽນຮູ້ກ່ຽວກັບຄຳສັ່ງ match statement ເປັນຄຳສັ່ງທີ່ເອົາໄວ້ຈັບຄູ່ໃນຮູບແບບ ມັນເປັນແນວໃດ ເຮົາມາເຂົ້າໃຈນຳກັນ. Match statement ເປັນຄຳສັ່ງທີ່ເອົາໄວ້ໃຫ້ເຮົາຈັບຄູ່ໃນຮູບແບບເນາະ ແຕ່ວ່າເປັນຄຳສັ່ງທີ່ໃໝ່ໃນໂປຣແກຣມ Python 3.10 ຂຶ້ນໄປ. ໃນໂຄງສ້າງຂອງຄຳສັ່ງນີ້ກໍຄ້າຍໆກັບຄຳສັ່ງທີ່ຜ່ານມາ ນັ້ນກໍຄືຄຳສັ່ງຂອງ if, if ຊ້ອນ, if statement ແລະກໍພວກ boolean ທີ່ເປັນຄຳສັ່ງຊ້ອນຫຍັງຕ່າງໆ, nested if ມັນລວມຫຼາຍໆໂຕເຂົ້ານຳກັນ ແຕ່ຈະເປັນຄຳສັ່ງທີ່ຂຽນຂຶ້ນມາສັ້ນ ແລະກະທັດຮັດ ແລະກະງ່າຍ ແລະເປັນພາສາທີ່ເຮົາເຂົ້າໃຈໄດ້ເລີຍ. ແຕ່ມັນກໍ ກ່ອນທີ່ຈະມານີ້ ເຮົາກໍຈະເຂົ້າໃຈພື້ນຖານໃນໂຕທີ່ຜ່ານມາ ເພື່ອເຂົ້າໃຈໃນໂຕນີ້ເນາະ. ເຮົາມາເລີ່ມເບິ່ງນຳກັນ. ຈຸດປະສົງຄ້າຍໆ syntax ມັນຈະມີຄ້າຍໆ ມັນຈະມີກໍລະນີເປັນ pattern ເຂົ້າມາ ອັນເຄສທີໜຶ່ງ ເຄສທີສອງ ເຄສທີສາມ ກົດຄຳສັ່ງ print ຢູ່ໃນປະໂຫຍກດຽວ ແລ້ວມັນຈະສັ້ນເຂົ້າໄປອີກ. ເຮົາມາເລີ່ມຄຳສັ່ງຄຳວ່າ match statement ເພື່ອເປັນການຂຽນຄຳສັ່ງໃຫ້ມັນງ່າຍ ແລະ ເຂົ້າໃຈໄວ. ເຮົາຈະພິມຄຳວ່າ service ໃນທີ່ນີ້ເຮົາຈະໃຊ້ຄຳສັ່ງກ່ຽວກັບຂອງໂປຣແກຣມໃນທະນາຄານຄືກັນເນາະ. ທີ່ຜ່ານມາເຮົາຈະໃຊ້ຄຳສັ່ງວ່າປ້ອນໝາຍເລກໃຊ້ບໍລິການ. ໃນທີ່ຜ່ານມາເຮົາຈະໃຊ້ຄຳສັ່ງວ່າ if ຫຼື boolean ຫຍັງຕ່າງໆ, ແຕ່ໃນທີ່ນີ້ເຮົາຈະໃຊ້ຄຳວ່າ match ເນາະ case ແລ້ວເຮົາຈະໃຊ້ຄຳສັ່ງວ່າ case. ເຄສທີໜຶ່ງແມ່ນຫຍັງ? print ຖອນເງິນ, ເຄສທີສອງ ຝາກເງິນ, ເຄສທີສາມ ສອບຖາມຍອດເງິນຍັງຄ້າງ, ເຄສທີສີ່ ມັນບໍ່ມີເນາະ, ເຄສທີຫ້າ ເຄສທີ 10 ນັ້ນກໍບໍ່ມີ. ເຮົາມາທົດລອງຣັນຄຳສັ່ງພວກນີ້ລອງເບິ່ງນຳກັນ. ເຊັ່ນວ່າເຄສທີໜຶ່ງ ນັ້ນກໍຄືການຖອນເງິນ, ເຄສທີສອງ ຝາກເງິນ, ເຄສທີສາມ ສອບຖາມຍອດເງິນຍັງຄ້າງ, ເຄສທີສີ່ ບໍ່ມີບໍລິການ, ເຄສທີ 10 ເຮົາເຫັນໄດ້ເລີຍເນາະ ກ່ຽວກັບການໃຊ້ຄຳສັ່ງ match statement ນີ້ ມັນຈະສັ້ນເນາະ ຫຼືເຮົາສາມາດຫຍໍ້ເຂົ້າມາກໍໄດ້. ຢ່າງເຊັ່ນວ່າເຮົາຈະຫຍໍ້ໃຫ້ມັນສັ້ນເຂົ້າ ເອົາ print ມາໄວ້ທາງເທິງ ຫຼືໃນທີ່ນີ້ເຮົາສາມາດໃຊ້ຄຳສັ່ງ double quote ໄດ້, ກົດ Ctrl Save ແລ້ວຣັນໂປຣແກຣມ. ໝາຍເລກໜຶ່ງ ຖອນເງິນ, ໝາຍເລກສອງ ຝາກເງິນ, ໝາຍເລກສາມ ສອບຖາມຍອດເງິນຍັງຄ້າງ, ໝາຍເລກສີ່ ເຮົາບໍ່ມີເນາະ, ໝາຍເລກຫ້າ ໝາຍຫົກ 78 ບໍ່ມີໝາຍເລກນີ້ເຈົ້າ. ນີ້ກໍແມ່ນຄຳສັ່ງ match statement ຈະເຮັດໃຫ້ຄຳສັ່ງເຮົາສັ້ນເຂົ້າຂຶ້ນມາເຫັນໄດ້ທັນທີ ຈາກສາມບັນທັດເຫຼືອລົງມາເຫຼືອບັນທັດດຽວ ແລ້ວກໍແຖວດຽວ, ເຮັດໃຫ້ຄຳສັ່ງຂອງພວກເຮົາງ່າຍ ແລະ ກະສັ້ນຂຶ້ນ. ແລ້ວເຮົາຈະຂຽນຄຳສັ່ງ ແລະ ຮຽນຮູ້ການໃຊ້ Python ເພື່ອພັດທະນາ AI ພ້ອມກັນ. ລາກ່ອນ ແລ້ວພົບກັນໃໝ່.